ສະຫວັດດີຄັບພີ່ນ້ອງ. ປາດ ຜ່າແລ້ວແຫຼະ. ນາງອາມຈັດການໂລດໜູເອີຍ. ລົງຄ່ະລົງ. ນັກຮຽນມີຈັກຄົນໜູ? ໜູ ນັກຮຽນມີຈັກຄົນ? ຄືບໍ່ໄປເທຢູ່ທາງພຸ້ນບໍ? ຊິເອົາກະສອບນີ້. ອໍ ສະບາຍດີພີ່ນ້ອງ. ຄຸນໂນບໍ່ໄດ້ມາບໍ? ເດ້ ເປີດຄລິບກ່ອນໝູ່. ປາດ ເລີດຄ່ະ. ສະບາຍດີ ສະບາຍດີ. ເປີດໂລດຈ້າ. ນັກຮຽນເຮົາມີຈັກຄົນຄະ? ນັກຮຽນຫຼາຍ ມື້ນີ້ນະຝົນຕົກ. ກໍລະ ເກືອບ 100 ພຸ້ນແຫຼະ ຝົນຕົກ. ມາບໍ່ໄດ້ກໍແຈກຊ່ຳທີ່ມານີ້ເລີຍຄ່ະ. ບັນຍາກາດບໍ່ອຳນວຍມື້ນີ້ນະ. ແຈກຜູ້ລະໜ່ວຍ ລະໜ່ວຍ ລະໜ່ວຍໂລດຄ່ະ. ໃສ່ແນ່ ຫ້າແສນ ລຽນຄິວ ຫ້າແສນ ລຽນແຖວ ລຽນແຖວ ແຈກຄົນລະໜ່ວຍ ລະໜ່ວຍໄປເລີຍ. ຂໍໃຫ້ແມ່ພະຍາດກ່ອນ ແມ່ພະຍາດ. ຄັນບໍ່ພໍນັກຮຽນ ນາຍຄູກໍອົດ. ແຈກເປັນໜ່ວຍນີ້ ບໍ່ ແຈກ ແມ່ແຈກ ບໍ່ ແຈກເປັນໜ່ວຍຊະກ່ອນ ຈັ່ງໃຫ້ເຂົາມາຫຍິບເອົາ. ແຈກເປັນໜ່ວຍກ່ອນ ຈັ່ງໃຫ້ເຂົາມາຫຍິບເອົາ. ແຈກໜ່ວຍກ່ອນ. ແລ້ວບັດນີ້ພະຍາດລະໃຫ້ເຂົາມາຫຍິບເອົາ. ເອົາໄປແຈກໂລດ ດຽວເອື້ອຍອັນນັ້ນເອງ. ເຂົ້າແຖວກ່ອນ ເຂົ້າແຖວກ່ອນ. ມາ ມາ ລູກຫຼ້າມາ. ໃສ່ເລີຍ. ໂອ້ຍ ຜູ້ເຕັ້ນຢາງກໍເຕັ້ນ ບັດທີນີ້ພຸ້ນ ບໍ່ຢາກໄດ້ຮອດບັກໂມ້ຊ້ຳ. ມານະແມ່. ສຽງຂ້ອຍແຮງກໍບໍ່ມີຢູ່ນີ້. ຜູ້ໃດໄດ້ລະເອົາໄປໄວ້ລູກເອີຍ ຜູ້ໃດໄດ້ລະເອົາໄປໄວ້ ແຈກຄົນລະໜ່ວຍລະໜ່ວຍລູກ. ນີ້ໆ ສອງສາວນີ້ໜູ ລວຍ ລ່ຳລວຍເດີ. ກະຂອບຄຸນຜູ້ໃຫຍ່ໃຈດີທີ່ອຸດໜູນເຂົ້າມາເນາະ ຊ່ອຍຊື້. ແຈກໃຫ້ລູກໆຫຼານໆໄດ້ອີ່ມ. ໄດ້ລະໄປ. ເອົາໄປແຈກ. ມັນອາດຈະພໍກັນຢູ່ຕິເນາະໜູເນາະ. ໂດຍ ໂດຍ. ຄັນມັນເຫຼືອກໍຈັ່ງວ່າກັນ ຫຼາຍໜ່ວຍຢູ່. ຫຼາຍຂະໜາດເລີຍ. ບໍ່ໄດ້ຈະມາກິນລູກ ເອົາໄປໄວ້ກ່ອນ. ນັ້ນ. ນັກຮຽນຍິງ ນັກຮຽນຍິງຄ່ະ ມາເອົາລູກ. ໂອ້ຍ ເອົາໄປໄວ້ຢູ່ໂຕໃຜໂຕມັນ ເມືອກິນຢູ່ເຮືອນເດີ. ບັດເມືອລະ ເຂົາຖືມາໄດ້ຢູ່ຕິເນາະ. ເລື່ອງກິນນະເລື່ອງງ່າຍ. ມາເດີ ມາເອົາໝາກໂມເດີ. ມາໝາກໂມ ໝາກໂມ ມາຈ້າ ມາ. ເອີຍ ບໍ່ ເອີ້ນກິນມາຄືເອີ້ນຍາກແທ້. ເອີ້ນກິນມາຄືເອີ້ນຍາກແທ້ບໍ່ໂຫ. ໄດ້ບໍ່ແລະ ຄັນນົວໄດ້ບໍ່ແລະ ຄິວ. ເບິ່ງແມ່ ເບິ່ງແມ່ນັ້ນ ນັກຮຽນຂ້ອຍນະ ພຸ້ນ ຫາກິນແລ້ວ. ເອົາ ໃຊ່ເລີຍ. ໂອ້ຍ ໄປຍັງບໍ່ໄດ້. ຢາກໄດ້ໜ່ວຍໃຫຍ່ເບິ່ງ ມີໜ່ວຍໃຫຍ່ບໍ່? ຂ້ອຍບໍ່ຢາກໄດ້ໜ່ວຍໃຫຍ່ ຂ້ອຍຢາກຕົວນີ້. ໄດ້ເປັນໜ່ວຍມັນຍັງບໍ່ໄດ້ກິນ. ເອົາໄປໄວ້ແລ້ວມາກິນລູກຫຼ້າ. ເອົາໄປໄວ້ກ່ອນ. ເນາະ ບອກເຂົາໄປໄວ້ນະເຮີ້ຍນະ ເອົາໄປໄວ້ໃຫ້ເຂົາມາກິນບັດນີ້ນະ. ເລັວໆໆ ເອົາໄປໄວ້ແລ້ວມາກິນ ມາກິນ ມາກິນ ມາເອົາ ມາເອົາ ມາເອົາ. ຂອງຈື່ເດີ ຂອງໃຜຂອງລາວເດີ. ມາໂຕພາ ມາໂຕພາ. ໂອ້ຍ ໃຈແມ່ນເດ້ເນາະ ນັກຮຽນ ນັກຮຽນປະຖົມເດີພີ່ນ້ອງ. ເອົາໄມ້ໃສ່ຕູ້. ດີກໍຖືຕູ້ມານຳເດ້ເນາະ ສຽງຂ້ອຍເອງກໍບໍ່ມີນີ້. ຈັບເອົາລູກຫຼ້າ ເອົາຈັກພຽງກໍເອົາ. ເອົາຈັກພຽງກໍເອົາ. ຈັບເອົາໂລດ ສອງພຽງ ສາມພຽງ. ພີ່ນ້ອງເອີຍ ຂ້ອຍມາຕື່ມບັດໃຫ້ນັກຮຽນເດີ. ເອີ້ນກິນກໍເອີ້ນຍາກແທ້ໆ. ໂອ້ ສຽງຂ້ອຍເອງກໍບໍ່ມີຢູ່ນີ້. ໄດ້ຄົບແລ້ວບໍ? ນີ້ມັນເຫຼືອນີ້ເຮັດແນວໃດຊະ? ເອົາຄົນລະສອງ ຄົນລະສອງໂລດໃຫ້ເຂົານະ. ອີ່ແມ່ ເອົາໃຫ້ເຂົາອີກຄົນລະໜ່ວຍນັ້ນນະ. ມາ ມາ ມາກິນ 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 ບາດນີ້ລູກຫຼ້າ. ຮ້ອງແດ່ ຜູ້ໃດສຽງດັງນະໜູ. ເດ້ນະ ຄົນລະສອງໜ່ວຍນັ້ນແມ່. ໃຫ້ເພິ່ນອຸ້ມເອົາໂລດ ອຸ້ມບໍ່ໄດ້ກໍໃຫ້ເພິ່ນອຸ້ມເອົາ. ອີກຄົນໜຶ່ງ ຈັບເອົາໂລດ ຈັກພຽງກໍເອົາລູກຫຼ້າ. ຈັກພຽງກໍເອົາໂລດລູກເອີຍ. ຜູ້ຢາກສອງກໍເອົາສອງ ຜູ້ຢາກສາມກໍເອົາສາມ. ກິນເບິດບໍ່ອີ່ມກໍມາເອົາອີກລູກເອີຍ. ໂອ້ຍ ໝາຍກໍສຽງບໍ່ດັງ ເວົ້າແນວໃດເວີຍ. ມາກິນແມ່ລູກຫຼ້າ ມາກິນ. ເປັນໜ່ວຍໄດ້ລະຕິ? ມາເອົາບາດນີ້. ມັນຊິບໍ່ເບິດ. ສຸກຢູ່ ມັນສຸກຢູ່. ສຸກຢູ່ທາງໃນ ມັນເປັນແຕ່ຫົວມັນຫັ້ນແຫຼະ. ນາຍຄູມີຈັກຄົນບໍ່ທັງເບິດນະ? ບໍ່ໄດ້ມາ ເກັບໄວ້ໃຫ້ນຳ. ທີ່ແລ້ວເຮົາກໍຊິມອບໃຫ້ຄູຈັດການເອງເດີພີ່ນ້ອງ. ໂດຍ ຂອບຄຸນ ຂອບຄຸນຫຼາຍໆເດີ. ໃຈດີທາງໃດກະໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສ້າງລູກມາລ່ຳລວຍເດີ ລ່ຳລວຍເນາະ ເຮງໆລວຍໆ. ທີ່ແລ້ວກໍໃຫ້ນາຍຄູມອບເອງ. ໄດ້ຫຼາຍກວ່າເກົ່າ. ສາທຸ. ເທເອົາ ເອົາໄປເທໄວ້ໃສນີ້? ເທໄວ້ນີ້ບໍ່? ຂ້ອຍຊິເອົາກະສອບເມືອໄປໃສ່ຕໍ່. ຂອບໃຈ ຂອບໃຈ ເປັນສະພານບຸນເດີ. ພວກອາຈານເຮົາກໍປັນກັນເລີຍ. ໂດຍ ໂດຍ. ຂອບຄຸນແມ່ໃຈດີທຸກຄົນນະ ທີ່ອຸດໜູນເຂົ້າມາເນາະ ທາງໄລຟ໌ສົດຄຸນອາ. ລົງມາເອົາເລີຍນີ້ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນ. ອີ່ມແລ້ວລູກຫຼ້າ. ຮະ? ບ້ານປະກາດ ອັນ ບ້ານເຂົາເຈົ້າລົງມາເອົາແລ້ວນີ້. ອີ່ມນະບໍ່? ເອົາໂລດ ໂຊກມາລ່ຳລວຍເດີ. ໃຜບໍ່ອີ່ມລະມາເອົາ ກະໂຕກແມ່ໃຫຍ່. ກະໂຕກຂ້ອຍໄດ໋ ກະໂຕກຂ້ອຍເດີ. ເອົາແຕ່ກະໂຕກເດີ ບໍ່ເອົາໝາກໂມ. ຜູ້ໃດບໍ່ອີ່ມມາເອົາລູກ. ຜູ້ໃດວ່າຂ້ອຍຢາກໂຕນີ້ ຂ້ອຍບໍ່ຢາກໝາກໃຫຍ່ນະ ກິນແລ້ວບໍ່? ເມື່ອກີ້ນີ້ແຈກຢູ່ອັນມັດທະຍົມພີ່ນ້ອງເນາະ ແລ້ວມາແຈກຢູ່ປະຖົມ ເຫຼືອບັກຫຼາຍເລີຍ. ອີ່ແມ່ ອີ່ແມ່ກ່ອນກໍໄດ້ແມ່ເອີຍ. ອີກໜ້ອຍລູກເມືອ ລູກຖ່າຍຄລິບ ເຈົ້າລູກກໍເມືອແຫຼະ. ປ້າ ຢູ່ດີມີແຮງເດີ ຂອບຄຸນຫຼາຍໆ ມາສົ່ງຮອດບ່ອນຮອດທີ່. ໂອ້ຍ ເປື້ອນເບິດເນາະ ເທວ່ານີ້ເນາະ. ໂຮງຮຽນເກົ່າຂ້ອຍເຂົ້າໄດ້ໂຕນີ້ນະ. ໂຕນີ້ນະ. ນີ້ ໂຕນີ້ ໂຕນີ້ ໂຕນີ້. ບໍ່ແມ່ນໂຕນັ້ນບໍ່? ບໍ່ ໂຕນີ້. ໂຮງຮຽນເກົ່າຂ້ອຍເຂົ້າເດີ ວ່າຂ້ອຍຢືນນີ້ເດີ. ແຕ່ຫ້ອງ ປ.1 ຮອດຫ້ອງ ປ.4 ປ.5 ຂ້ອຍບໍ່ໄດ້ເຂົ້າ. ບໍ່ອີ່ມມາເອົາລູກ ໂທໃຫ້ແມ່ບ້ານ. ກິນລູກກິນ ກິນເຕັມທີ່ ເອົາໂລດ ເອົາເຕັມທີ່ເລີຍ. ຜູ້ໃດບໍ່ອີ່ມມາເອົາເດີລູກຫຼ້າ. ໃສ່ ແມ່ສອນ ຢ່າດອກ ຜູ້ໃດກໍຢ່ານີ້. ເຫຼືອຫຼາຍເຕີບເດີ ມາເອົາເດີ ນາຍຄູກໍຢ່າລືມແບ່ງເອົາເດີ ນາຍຄູເດີ ຄົນລະສອງລະສາມ. ເຈົ້າໄດ້ ເພາະວ່າແຈກນັກຮຽນນາຍຄູບໍ່ໄດ້. ໄດ້ ຫ້ວຍ ໄດ້ ບໍ່ຕ້ອງຫ່ວງ. ຢ່າໄດ້. ທີ່ຈິງນະມານັກຮຽນນະຫຼາຍຄົນຢູ່ພີ່ນ້ອງ ແຕ່ວ່າມື້ນີ້ຝົນຕົກກໍເລີຍບໍ່ໄດ້ລົງມາ. ຝົນຕົກລັດເຊົ້າ. ກັບອີກຢ່າງມັນຖືກກັບອັນເທດສະການແດ່. ອໍ ແລ້ວກໍບາງຄົນ ຊີມກໍເດີ ດຽວອັນຜູ້ໃຫຍ່ໃຈດີຊິນ້ອຍໃຈ. ເຕີມແຕ່ບັດນັກຮຽນ ພັດອາຈານນາຍຄູພັດບໍ່ເຕີມ ເຕີມທຳແມ່. ເຕີມຄືກັນ ເຕີມ ຫວານໆ ເຕີມ. ມາເອົາ ມາເອົາ. ອັນນີ້ບໍ່ມີສຽງ ຍ້ອນບໍ່ແມ່ນກິນໝາກໂມດອກ ກິນແນວອື່ນ ສອງຄືນຕິດ ເອົາກິນເຢັນ. ໂອ້ ແຕກຊັ້ນນະ. ອີ່ມແລ້ວບໍ່ລູກຫຼ້າ? ອີ່ມແລ້ວບໍ່? ປາດ ເຂົາວ່າແດງເກືອນໂຕະຢູ່. ບເນາະ ແຊບນະ. ແມ່ນ ຫວານ ໝາກໂມນະຫວານ ເອີ ໝາກໂມຫວານໃດ໋. ໝາກໂມຈາກສວນອ້ອຍເຂົາ ເຂົາປູກຢູ່ສວນອ້ອຍເດ້. ເອົາ ຕື່ມ ຕື່ມ ຕື່ມຫວານ. ມາເອົາ ມາເອົາ. ອີ່ມແລ້ວບໍ? ເອົາໝາກໂມຄ່າ ໝາກໂມນີ້ເຮີ້ຍ ເອົາເກີບບໍ? ໄດ້ແລ້ວໝາກໂມນະ ໄດ້ແລ້ວບໍ? ເອີ ໄດ້ແລ້ວບໍ? ເອີ ມາຂາຍກິນກັບເຂົ້າ ບາງຄົນກໍມັກໄດ້ກິນກັບເຂົ້າ ໜູຜູ້ໜຶ່ງກິນກັບເຂົ້າ. ມື້ນີ້ບໍ່ຢູ່ເບິດ 3 ມື້. ກິນໂລດ. ເພິ່ນມາແຈກໃຫ້ກິນແລ້ວເດ້. ກິນ. ກິນໄດ້ໄໝເອື້ອຍ? ນີ້ນະພີ່ນ້ອງ ກະດີໃຈນຳຜູ້ໃຫຍ່ໃຈດີນະຄະ ສາທຸບຸນນຳ. ໂອ້ຍ ເດັກໆອີ່ມກັນທຸກຄົນ. ມາເອົາລູກ. ເຮົາແຈກຜູ້ລະໜ່ວຍ ແລ້ວກະພາໃຫ້ເດັກໆກິນເນາະ. ມັນເຫຼືອກະມອບໃຫ້ນາຍຄູຈັດການເອງ. ຊິໄວ້ພາໃຫ້ນັກຮຽນກິນມື້ອື່ນ ຫຼືວ່າແນວໃດ? ເອີ ເຮົາກໍມີໜ້າທີ່ມາແຈກໃຫ້ເນາະ ກໍສາທຸບຸນນຳຜູ້ໃຫຍ່ໃຈດີທຸກໆຄົນທີ່ອຸດໜູນ ທີ່ຊ່ອຍເຫຼືອຊື້ຊ່ອຍ. ໃຈເດີ. ຍັງຊິໄປເອົາມາຂາຍຕໍ່ ຝາກອີກເດີ ຄຸນພໍ່ຄຸນແມ່ຜູ້ໃຫຍ່ໃຈດີ ຝາກອຸດໜູນແດ່. ມື້ຄືນກໍຈົນທ່ຽງຄືນຢ່າງໄດ້ນອນ. ນີ້ນະ. ຮະ? ໃສ? ລູກນາຍ ລູກນາຍ ລູກ ກິນໂລດ. ເອີ ເອົາລູກ ເອົາຜູ້ລະສອງສາມກໍເອົາລູກຫຼ້າເອີຍ. ຄັນບໍ່ອີ່ມກໍມາເອົາເພີ່ມອີກເດີລູກ. ບໍ່ ເອົາໝາກໂມເມືອເທົ່າໃດມາ. ເອົາໝາກໂມເມືອນັ້ນນະ. ໂອເຄ ກະຊິເກັບບັນຍາກາດສ່ຳນີ້ເດີພີ່ນ້ອງ ເຮົາຊິໄປວຽກຕໍ່ກ່ອນ. ຂອບຄຸນຫຼາຍໆ ສາທຸບຸນກັບຜູ້ໃຫຍ່ໃຈດີ ມີແຕ່ສຸຂະພາບແຂງແຮງລ່ຳລວຍ. ແມ່ເຈ້ຍ ເອົາບໍ່? ຢາກໄດ້ຫັ້ນນະ ຍາຍອຸ່ນ ເອົາໃຫ້ລູກແມ່ຫັ້ນນະ ຢາກໄດ້ຫັ້ນນະ. ໂອ້ ຢູ່ເຮືອນເຮົາກໍມີພາກິນ ຍັງຊິກິນ ນີ້ ຍັງຊິມາແຈກຢູ່ໂຮງຮຽນຢູ່ບ້ານຕໍ່. ເອີ ມາແຈກມັດທະຍົມແລ້ວກໍມານີ້ ຢູ່ບ້ານຕໍ່ອີກ. ຂອບໃຈ ຂອບໃຈ ມີຫຍັງວ່າ ມີແຕ່ຄຳຂອບໃຈ ຄຳຂອບໃຈ ເລືອກເອົາ ເອົາ ຊິເອົາເມືອໄດ້. ເອີ ເລືອກເອົາໂລດ ເທຢູ່ນີ້ລະ ຂີ້ດິນຖືກ ເພາະວ່າຝົນຕົກໃສ່ເນາະ. ບໍ່ເປັນຫຍັງດອກ ຢູ່ທາງນອກ. ເອົາເມືອແລ້ວກໍລ້າງກ່ອນເດີ ຈັ່ງຜ່າກໍໄດ້. ຖົງຢາງກໍບໍ່ມີ ຫາເອງເດີຄ່ະ. ຮະ? ອ້າວ ຍັງຢູ່ແນ່ ສະແດງວ່າ ເອີ ເທອອກ ເລີດ ຂອບຄຸນຄ່ະ ທັນວ່າ ໃນຄົວອາຈານກໍແບ່ງກັນ ຍັງ 40 ກວ່າໜ່ວຍ ປ້າ ຍັງ 40 ພຸ້ນບໍ? ເລືອກເອົາ ໜູເລືອກເອົາ ພີ່ນ້ອງ. ອັນນີ້ກໍນ້ອງສາວ ອັນນີ້ກໍນ້ອງສາວເດີ ນີ້ກໍນ້ອງສາວ ມີແຕ່ນ້ອງຂ້ອຍ ຮຽນລຸ້ນດຽວກັນແລ້ວນີ້ເນາະ ຕະກີ້ນີ້ມັກເຕັ້ນຢາງ ຫ້ອງນີ້ຫ້ອງ ປ.4 ຫ້ອງສຸດທ້າຍຂ້ອຍເດ້ນີ້ ນັ່ງຢູ່ທາງສົ້ນເລີແຈພຸ້ນແຫຼະ ລາກລີ້ຢູ່ພຸ້ນ ລີ້ຢູ່ແຈ ທາງຫຼັງພຸ້ນໃດ໋. ບໍ່ ຕອນນັ້ນບໍ່ທັນໄດ້ຂຽວ ເອີ ຕອນນັ້ນຍັງບໍ່ທັນໄດ້ຂຽວ ຕອນນັ້ນນັ້ນ. ບັດນີ້ລະເຂົ້າຫ້ອງ ຄັນມາເຂົ້າຫ້ອງໃໝ່ກໍຊິເຂົ້າຫ້ອງ ປ.5 ເພາະວ່າ ເອີ ຕອນເຂົ້າຫ້ອງ ປ.4 ນັ້ນ ເຂົາທຸບເດ້ ເຂົາກຳລັງສ້າງຫ້ອງ ປ.5 ເດ້ ສ້າງຫ້ອງ ເອີ ສ້າງໂຮງຮຽນຫຼັງໃໝ່ ກໍເລີຍບໍ່ໄດ້ມາເຂົ້ານຳເຂົາ. ຮຽນຊ້ຳຫຼັງນີ້ ຮຽນ ອັນນີ້ຄັນຮຽນກໍຊິທັນຫ້ອງ ປ.5 ລຸ້ນ ແມ່ນ ເພາະວ່າປີເຂົາສ້າງນະຢູ່ຫ້ອງ ປ.4 ເດ້ ພໍດີເຂົາສ້າງແລ້ວ ກໍເລີຍບໍ່ໄດ້ມາເຂົ້າຕໍ່ ຈົບຫ້ອງ ປ.4 ແລ້ວກໍອອກເລີຍຄ່ະ. ຢູ່ຫຍັງ? ຈື່ແຕ່ວ່າຢູ່ຫັ້ນນະ ບ່ອນເປົ່າຢາງຫວາ? ເອີ ໂຮງຮຽນໃນບ້ານຫຼັງເກົ່ານັ້ນ ເປົ່າຢາງ ເອີ ຢູ່ຫັ້ນແຫຼະ ກັບບ່ອນນັ້ນຫຼິ້ນໝາກເຕັ້ນຢາງຢູ່ຫົວມ່ວງນີ້ ເຕັ້ນຢາງຢູ່ນີ້. ຫ້ອງ ມ. ຢູ່ຫັ້ນ ຫ້ອງ ມ. ກໍຢູ່ຫັ້ນ ນີ້ແຫຼະ ເອື້ອຍກໍມາເຂົ້າຢູ່ນີ້ແຫຼະພີ່ນ້ອງ ແຕ່ຍັງນ້ອຍກໍໄດ້. ເອົາໝາກໂມ ພໍ່ໃຫຍ່ ມາໝາກໂມ ເອົາໝາກໂມຄ່ະ. ເບິດລະຕິພີ່ນ້ອງ. ໂອເຄ ກໍຊິເກັບບັນຍາກາດສ່ຳນີ້ເດີ. ນັ້ນ ຄັນບໍ່ອີ່ມກໍພາໃຫ້ເຂົາອີກເດີໜູ. ໄດ້ ໄດ້. ທອງສາຍຢູ່ນີ້. ໂອເຄຄ່ະ ເກັບບັນຍາກາດສ່ຳນີ້ ເຈີກັນຄລິບໜ້າເດີພີ່ນ້ອງ.